ຊື້ມາມ່າມາ ເອົາ ຂອບໃຈ ຂອບໃຈ. ໂອເຄ ເອົາ ຈັບເອົາ ນີ້ ນ້ອງລິນດາຍ່າງຂຶ້ນເຮືອນ ເວົ້າດູ. ນ້ອງລິນດາຍ່າງຂຶ້ນເຮືອນ. ເອົ້າ ຂ້ອຍເວົ້າໃຫ້ເຈົ້າເວົ້າພາສາບ້ານເຈົ້າ ເວົ້າດູພາສາບ້ານເຈົ້າ ເວົ້າດູ. ລິນດາສະຕຣາງຕຣວງ. ລິນດາສະຕຣາງຕຣວງ. ເນາະພີ່ນ້ອງ ສະຫຼັບກັບມາຕອນນີ້ ທາງບ່າວນ້ອຍກໍໄດ້ເຂົ້າມາຫາທາງນ້ອງລິນດາກັນຍາເພິ່ນ ເນື່ອງຈາກມື້ຄືນນີ້ແຫຼະພີ່ນ້ອງເນາະ ທາງນ້ອງກັນຍາເພິ່ນບໍ່ສະບາຍພີ່ນ້ອງ ບໍ່ສະບາຍ ອີກຢ່າງກະມື້ຄືນນີ້ເພິ່ນບໍ່ມີຫຍັງກິນພີ່ນ້ອງເນາະ ແຕ່ເພິ່ນວ່າຈ້ຳແຈ່ວເພິ່ນ ອີກຢ່າງເພິ່ນກະ ທາງປ້າທາງລຸງເພິ່ນກະມີພາລະກິດໄປດອງເນາະ ອີກຢ່າງກໍວັນສິນພ້ອມ ແລ້ວເພິ່ນກະນັ້ນພີ່ນ້ອງເອີຍ ກໍບໍ່ໄດ້ຢູ່ບ້ານຢູ່ເຮືອນເນາະ ກໍເລີຍແບບບໍ່ມີອາຫານ. ມື້ຄືນນີ້ບ່າວນ້ອຍກໍເລີຍຊື້ໝີ່ແກັດໜຶ່ງພີ່ນ້ອງ ມາໃຫ້ທາງນ້ອງໆເພິ່ນເນາະ. ງົບນີ້ກໍເປັນງົບຂອງບ່າວນ້ອຍເອງເນາະພີ່ນ້ອງ ກໍເຫັນທາງນ້ອງໆເພິ່ນບໍ່ມີຫຍັງກິນ ກໍເອັນດູສົງສານທາງນ້ອງໆເພິ່ນເນາະ. ມື້ຄືນນີ້ກໍເອົາເງິນໃຫ້ເພິ່ນໄປຊື້ຂອງຢູ່ກິນ ບໍ່ຮູ້ວ່າເພິ່ນໄປຊື້ຫຍັງພີ່ນ້ອງເນາະ ກໍແລ້ວແຕ່ທາງນ້ອງໆເພິ່ນ. ບາງທີເພິ່ນກໍຊື້ຕະຫຼາດເຊົ້າພີ່ນ້ອງເນາະ ເອົາໄວ້ຊື້ຕະຫຼາດເຊົ້າ ຕະຫຼາດນ້ອຍຫັ້ນແຫຼະພີ່ນ້ອງ ຊື້ຂອງຢູ່ຂອງກິນເນາະ ພໍໄດ້ໃຫ້ເພິ່ນບັນເທົາເປັນໄຂ້ພີ່ນ້ອງເພິ່ນກໍໄດ້ເນາະ ເປັນໄຂ້ເປັນວິນ ນ້ອງກັນຍາເພິ່ນກໍໄດ້ ເປັນໄອກໍແຕ່ດົນໆແຫຼະພີ່ນ້ອງເນາະ ບໍ່ແມ່ນຊິຮອດເກືອບຮອດປີແລ້ວບໍ່ ຈັ່ງໃດພີ່ນ້ອງເນາະ. ກໍຊື້ມາມ່າມາແກັດໜຶ່ງເນາະ ມື້ນີ້ກໍເປັນລົດສົ້ມພີ່ນ້ອງ ມາໃຫ້ທາງນ້ອງໆເພິ່ນ ພໍໄດ້ບັນເທົາຂອງຢູ່ຂອງກິນອາຫານຫັ້ນແຫຼະ. ກໍຍາມນີ້ກໍຢາກຍາກເນາະພີ່ນ້ອງ ຍາກໄປໄດ້ກໍຄືອາຫານກໍບໍ່ຢາກມີແລ້ວ ບໍ່ວ່າຊິເປັນໜໍ່ໄມ້ໜໍ່ຕອກເນາະພີ່ນ້ອງ ກໍມັນຍາມແລ້ງແລ້ວກໍເບິດແລ້ວພີ່ນ້ອງເນາະ. ເຫັດຮອນກໍກາຍຍາມແລ້ວ ມີແຕ່ຂຽດຊຸມື້ນີ້ກໍໄດ້ເນາະ ຂຽດກັບກົບເທົ່ານັ້ນແຫຼະພີ່ນ້ອງເອີຍ. ແລ້ວກໍກິນຄູ່ມື້ຄູ່ມື້ ກົບຂຽດກໍຢາກເບື່ອໜ້ອຍໜຶ່ງພີ່ນ້ອງເນາະ. ມື້ຄືນນີ້ບໍ່ມີຮອດກົບຮອດຂຽດ ທາງນ້ອງໆເພິ່ນກໍໄດ້ ກົບກໍບໍ່ມີ ຂຽດກໍບໍ່ມີ ເພິ່ນບໍ່ວ່າງເນາະ ເພິ່ນຍາກວຽກ ເພິ່ນຈະບໍ່ໄດ້ໄປຫາ. ກໍຄູ່ມື້ນີ້ກໍຄົນໄປຫາຫຼາຍພີ່ນ້ອງເນາະ ບາງຄົນກໍຫາໄປຂາຍ ບາງຄົນກໍເຍືອງໄປຂາຍ ມັນກໍຢາກເບິດຢາກດັບໄປແລ້ວພີ່ນ້ອງເນາະ. ເພາະວ່າຫາຕົ້ນໆນີ້ອາດຊິມີຢູ່ພີ່ນ້ອງເນາະ. ເອົາ ຊະ ໂອເຄເນາະພີ່ນ້ອງ ດຽວບ່າວນ້ອຍກໍຊິເຂົ້າໄປມອບໝີ່ໃຫ້ທາງນ້ອງໆເພິ່ນກັນເລີຍເນາະພີ່ນ້ອງເນາະ. ໄປພີ່ນ້ອງ ທາງນ້ອງໆເພິ່ນກໍມາແລ້ວບັດນີ້. ສະບາຍດີ. ສະບາຍດີ. ພາກັນກິນເຂົ້າແລ້ວບໍ່? ໂດຍ. ກິນກັບຫຍັງມື້ນີ້? ກິນກັບຂຽດ. ໂອ້ ເຮົາກໍເວົ້າພື້ນຂຽດກິນ. ໃຜໄປເຍືອງ? ລຸງ. ປ້າ ກັບນ້ອງບິລີ. ເຈົ້າບໍ່ໄດ້ໄປບໍ່? ໂດຍ ເພິ່ນນອນນາ. ອໍ ໂອ້ ກ້ານຢູ່ນາພຸ້ນ. ໂດຍ. ເພິ່ນນອນກາງຄືນ ນອນນາ ນອນນາ. ອ້າວ ມາອີກແລ້ວ ເພິ່ນໄປເບິ່ງໄກ່. ອໍ ໄປເບິ່ງໄກ່ເນາະ. ໂດຍ. ມື້ນີ້ກໍໄດ້ຊື້ມາມ່າມາ ເອົາ ຂອບໃຈ ຂອບໃຈ. ໂອເຄ ເອົາ ຈັບເອົາ ນີ້ນ້ອງເອີຍ ກິນແລ້ວບັດນີ້ ເວລາບໍ່ມີອາຫານ ເວລາຂາດອາຫານກໍກິນໂຕນີ້ນຳ. ໂດຍ. ກໍກິນຄູ່ມື້ຫຼາຍກໍບໍ່ດີອີກເດ້ ໝີ່ນີ້ກໍໄດ້ ເປັນບວມເດ້ ກິນຄູ່ມື້ຄູ່ມື້ຫຼາຍ. ປ່ຽນອາຫານໄປນຳເດີລູກເດີ. ໂດຍ. ພາກັນຫາອາຫານ ບໍ່ວ່າຫາເກັບໜໍ່ໄມ້ໜໍ່ຕອກບໍ່ ຫຼືວ່າກົບຂຽດ ກໍສະຫຼັບກັນໄປນຳ. ໂດຍ. ກິນຄູ່ມື້ຫຼາຍກໍເປັນບວມຄືກັນເດ້ ກໍໄດ້. ແຕ່ເວລາບໍ່ມີຂອງກິນ ເວລາເປັນວຽກ ແບບວ່າອອກໄປພຸ້ນໄປພີ້ ຄືມື້ວານນີ້ມີງານດອງບໍ່ ກັບມາບໍ່ມີຫຍັງກິນໃນເຮືອນ ບາດທາງລຸງທາງປ້າບໍ່ໄດ້ຫາ ຊຸມເຈົ້າກໍບໍ່ໄດ້ຫາ ກໍກິນໝີ່. ມື້ໃດບໍ່ມີຂອງກິນກໍຕົ້ມໝີ່ກິນ. ກິນໜໍ່ໄມ້ດອງ. ໜໍ່ໄມ້ດອງ. ໂອ້ ໜໍ່ໄມ້ດອງ ດອງ ກິນຫຼາຍຄູ່ມື້ກໍບໍ່ດີອີກ ໜໍ່ໄມ້ເປັນກະເພາະ ກິນຄູ່ມື້ບໍ່ດີເດ້ໜໍ່ໄມ້. ບາງທີນານ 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 ຫານັ້ນ ຂ້ອຍ ເຮົາມີແຕ່ກິນໜໍ່ໄມ້ ບໍ່ມີຫຍັງ. ມີແຕ່ກິນໜໍ່ໄມ້ຕະຫຼອດ ຈົນໝົດເລີຍ. ກິນຫຼາຍເຈັບທ້ອງ. ສາວມັນກະ ກິນຫຼາຍກໍບໍ່ດີ. ມື້ວານນີ້ພາກັນໄດ້ຮຽນເນາະ ມື້ວານນີ້ເນາະ. ຮຽນແລ້ວ ພາກັນຮຽນຫຍັງມື້ວານນີ້? ນ້ອງລິນດາເຮັດຫຍັງມື້ວານນີ້? ຂຽນ ຂຽນຖ້ວຍບໍ່? ຂຽນຖ້ວຍ. ໄດ້ໝາກຫຍັງຂຽນຖ້ວຍ? ໝາກ 10. ໂອ້ ສຸດຍອດ ສຸດຍອດ. ນ້ອງກັນຍາເຮັດຫຍັງມື້ວານນີ້ເຈົ້າ? ຂ້ອຍຂຽນ ກ ໄກ່ບໍ່? ກ ໄກ່ ແລ້ວກໍ ຂ ໄຂ່ ເປັນ ກ ໄກ່. ໄດ້ບັງຫຍັງ? ໄດ້ບັງ 10. ໂອ້ ໄດ້ 10 ພຸ້ນນະ. ໂອ້ ເກັ່ງ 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 ຕົບມື ຕົບມື. ນ້ອງນາງນ້ອຍເດ້? ໄດ້ບັງ 0. ຮະ ຄືວ່າແນວນັ້ນບາດນີ້ ໄດ້ຄືວ່າໄດ້ບັກ ຢ່າເວົ້າໝູ່ແວ່ ຢ່າເວົ້າ ໄດ້ບັກຫຍັງ ໄດ້ບັກສອງ. ອໍ ບັກສອງ ແຕ່ມືເພິ່ນໄດ້ໜ້ອຍ ຕົບມື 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 ຕອນນີ້ກໍເກັ່ງນຳກັນແຫຼະ ເກັ່ງຄືກັນນັ້ນແຫຼະ ເກັ່ງຄືກັນ ເກັ່ງຄືກັນ. ອັນນັ້ນ ເຈົ້າຂຽນຮອດ ຮ ເຮືອນບໍ່ເຈົ້ານະ ນ້ອງກັນຍາ? ໄປຂຽນ ອີກໜ້ອຍຊິໄດ້ຂຽນຮູ້ ຄືວ່າເຈົ້າຕົວອັນນັ້ນວິນຫົວ ເພິ່ນໃຫ້ບັກສອງ ເຂົາບອກວ່າບໍ່ໄດ້ຕົວະ. ບໍ່ໄດ້ຕົວະເນາະ ຫວານ. ໂດຍ ຢ່າໄປຕົວະຄືເກົ່າເດີ. ບໍ່ແມ່ນ ບໍ່ແມ່ນ ແມ່ນຫຍັງກໍ ເພິ່ນເປັນໄຂ້ ເພິ່ນຕົວະຕອນນະ ຕົວະເປັນແນວໃດກໍ ເຈົ້າຕົວະ ຕົວະໄປຍ່ຽວ ເມືອເຮືອນເລີຍ. ບາດນີ້ບໍ່ໃຫ້ຕົວະເດີ. ເຂົາເຈົ້າຕົວະ ບາດນີ້ເຈົ້າບໍ່ເປັນໜັງສືໃດ. ຜູ້ໃດຕົວະ ຊິໄດ້ຂຽນຖ້ວຍ ກ ໄກ່ ຮອດ ຮ ເຮືອນ ຊິໄດ້ອ່ານພ້ອມ. ນັ້ນແຫຼະ ຕົວະບໍ່ດີເດ້ລູກ ຕົວະຄູ. ຂ້ອຍຫຼິ້ນກະປ໋ອງຂ້ອຍ ກະປ໋ອງ ກະປ໋ອງກະປຸກອອມສິນ ກະປຸກອອມສິນ ກະປຸກອອມສິນ. ປ້າ ເປັນຫຍັງຫັ້ນນະ ໃນແຂ້ງ ໃນຂາ ສັກລາຍ. ໂດຍ. ໂອ້ ຕາຍ ນ້ອງກັນຍາເດ ມີບໍ່? ຫາ ມີໜ້ອຍໜຶ່ງເຈົ້າ ບໍ່ມີຫຼາຍ. ຢ່າແຕ້ມເດີ ແຕ້ມບໍ່ໄດ້ເດ້. ນີ້ ມັນຂີ້ຮ້າຍເດ້ລູກ. ບໍ່ໄດ້ແຕ້ມ ຂຽນບິກມັນກໍຖືກເອງ. ແຕ້ມເດີ ບັດນີ້ເດີ. ນີ້ ປາດ ເຈົ້າ ແຕ້ມບໍ່ໄດ້ເດ້ ຂີ້ຮ້າຍ. ຂ້ອຍຂຽນໂມງ ຂ້ອຍ ຂຽນໂມງ. ແຕ້ມນາລິກາໃສ່ ແຕ້ມໂມງໃສ່. ຈັກໂມງລະ? ຈັກໂມງ? ພຸ້ນ ພຸ້ນ. ຈັກໂມງ? ອັນນັ້ນລູກປ້າຂ້ອຍ. ຈັກໂມງ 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 ຈັກໂມງ? 30 5 ໂມງ. 5 ໂມງແລ້ວບໍ່? ຊິໄດ້ເມືອແລ້ວ 5 ໂມງ. ຄ່ຳແລ້ວອ້າຍນ້ອງ ຄ່ຳແລ້ວ ຄ່ຳແລ້ວອ້າຍນ້ອງ ຄ່ຳແລ້ວ ຄ່ຳແລ້ວ. 4 6 ນາທີ. ຮະ? 4 6 ນາທີ. 4 6 ນາທີ. 4 6 ນາທີ. 6 ນາທີ. 5 ໂມງ 5 ໂມງກັນຍະ ຊິຄ່ຳແລ້ວອ້າຍນ້ອຍ. ເພາະວ່າ ຄ່ຳແລ້ວ ຈົນບໍ່ປາກເຫັນ. ມື້ນີ້ຄູມາບໍ່? ມື້ນີ້ເພິ່ນບອກຢູ່ບໍ່? ບອກລ່ວງໜ້າຢູ່ບໍ່? ມາ ມາ. ເພິ່ນບໍ່ໄດ້ປະຊຸມມື້ນີ້ເນາະ. ບໍ່ໄດ້ປະຊຸມ ປະຊຸມຢູ່ເມືອງ 7 ໂມງ. ມື້ນັ້ນເພິ່ນປະຊຸມມື້ນັ້ນເນາະ. ໂດຍ ປະຊຸມສອງມື້. ອ້າຍຄິດໄວ້ແລ້ວວ່າເພິ່ນຕ້ອງປະຊຸມວ່າ ຄິດຈົນໄປຊິບໍ່ທັນ. ອ້າຍນ້ອຍ. ຫຶ? ຫຍັງຫັ້ນນະ? ເຮົາຈະໄດ້ຫຍັງ? ລາງລະເບີດ ລາງລະເບີດ. ມື້ນີ້ຊິພາກັນໄປໃສບັດນີ້? ນ້ອງນ້ອຍບອກວ່າ ຈັ່ງໃດອັນນັ້ນພາສາໄທບອກວ່າ ອັນນັ້ນໝອນ. ຫຶ? ຂ້ອຍບອກ ເພິ່ນບອກວ່າ ຈັ່ງໃດພາສາໄທບອກວ່າກະເນຍ. ຂ້ອຍບອກວ່າ ກະເນຍ ຊິກັດ. ຂ້ອຍບອກວ່າໝອນ. ເພິ່ນບອກວ່າ ຈັ່ງໃດອັນນັ້ນ ພາສາໄທວ່າອັນນັ້ນ ທີ່ນອນ. ຂ້ອຍບອກວ່າ ບໍ່ຮູ້ຄືກັນ ຈັ່ງໃດເນາະ. ທີ່ນອນ ໝອນ. ໂດຍ ທີ່ນອນ ທີ່ນອນ ທີ່ນອນກໍເສື່ອບໍ່? ທີ່ນອນ ພາສາໄທບໍ່ ເຈົ້າວ່າ? ໂດຍ. ທີ່ນອນກະ ທີ່ນອນນີ້ເຕີໃຫຍ່ໆ ທີ່ນອນ. ຄຳໝອນກະໝູນ. ຮະ? ໝູນ. ບ່ອນເຮົາໝູນເດ້ໝອນ. ທີ່ນອນ ໃຜເວົ້າທີ່ນອນ? ທີ່ນອນກະເສື່ອໃຫຍ່ໆເດ້ ໂຕໃຫຍ່ໆ ເຫັນບໍ່? ໂຕສີ່ຫຼ່ຽມນະ ທີ່ນອນ. ເພິ່ນບອກວ່າ ເພິ່ນບອກວ່າ ຈັ່ງໃດເຂົາເອີ້ນວ່ານັ້ນ ຈະໜຶ່ງອັນເຂົາວ່າ ບ້ານເຮົາເອີ້ນສະນະເສື່ອເນາະ ສະນະ. ຮະ? ສະນະແປວ່າເສື່ອ. ສະນະ? ບໍ່ແມ່ນ. ບໍ່ແມ່ນບໍ່? ໂດຍ. ຂ້ອຍ ເສື່ອກໍອາເຢາະ. ພາສາບ້ານເຈົ້າອາເຢາະ ອາເຢາະເສື່ອ. ບາງຄົນກໍວ່າສະນະ. ເອົ້າ. ຂ້ອຍກໍຍັງງົງຢູ່ ສະນະແມ່ນຫຍັງ ສະນະເສື່ອ ຂ້ອຍວ່າ ອ້າວ ຄືເປັນແນວນັ້ນ. ສະນະ ໃຜເວົ້າ? ຈະໄດ້ຍິນແຖວບ້ານວ່າສະນະ. ບໍ່ມີ. ບໍ່ມີບໍ່? ໄດ້ຍິນບາງບ້ານ ສະນະ ຊື່ບໍ່ ຊື່ໃນເສື່ອ. ສະນະມັນມີແຕ່ບ້ານຜູ້ອື່ນເອີ້ນອາດຈະສະນະ. ບ້ານນີ້ເອີ້ນວ່າ ຈະນັ່ງ. ຂ້ອຍໄປຊື້ ຂ້ອຍວ່າຊື້ໃນເສື່ອ ບໍ່ມີ ເຂົາວ່າ. ບໍ່ແລ້ວ ຂ້ອຍຊີ້ເດ້ເສື່ອ ສະນະ ເຂົາວ່າ. ແມ່ນຫຍັງສະນະ? ບໍ່ແລ້ວວ່າເສື່ອ. ໂອ້ຍ ຕ່າງຄົນຕ່າງ ຢູ່ໃນຮ້ານນີ້ ຢູ່ຮ້ານອັນນີ້ ຮ້ານໃດ? ຮ້ານຈີນ ມັນມີຄົນລາວຂາຍນຳ ເຂົາວ່າສະນະ ເຂົາວ່າ. ນັ້ນແຫຼະ ເອີ້ນວ່າບໍ່ຄືກັນ ເສື່ອ. ເຂົາອາດຊິບໍ່ຮູ້ພາສາລາວກໍໄດ້. ຢ້ານຄົນບ້ານອື່ນເນາະ ຢ້ານຄົນບ້ານອື່ນມາຂາຍ. ບໍ່ແມ່ນ ຄົນບ້ານນີ້ແຫຼະ. ບ້ານນີ້ບໍ່? ເຂົາຄືບໍ່ຮູ້ຈັກ. ບໍ່ຮູ້ເນາະ. ເສື່ອ ເສື່ອຫຍັງໄອ້ນະ? ເສື່ອນອນເຮົານີ້ເດ້ ເສື່ອເຮົາປູເສື່ອນອນ. ເສື່ອ ເສື່ອ ອາຢາ ເຈົ້າເອີ້ນຫຍັງຊະ? ອາຢາ ອາຢາ. ບ້ານອ້າຍເອີ້ນເສື່ອ ເສື່ອ ຊະນະ ໝອນ ເອີ້ນໝອນຄືກັນບໍ່? ໝອນ ກະເນຍ ກະເນຍ. ເອີ ເອົາໝອນມາໝູນ ເອົາມານອນ ເອົາເສື່ອມານອນ ປະມານນີ້. ເອີ ເອົາໃໝ່ ເອົາໃໝ່ ເສື່ອແມ່ນຫຍັງເກາະ? ເສື່ອກະອາຢາ ອາຢາ. ໝອນ ໝອນກະເນຍ ກະເດຍ ອາຢາ ກະເນຍ ແມ່ນບໍ່? ອາຢາ ອາຢາ ກະເນຍ ອາຢາ ອາຢາເນາະ. ເອີ ອາຢາ ໝອນ ກະເນຍ ຫຶ? ກະເນຍ. ເອີ ລົດຈັກ ລົດຈັກ. ເອີ ລົດຈັກ ລົດຈັກເນາະ. ລົດຈັກ ອາຢາ ອາຢາ ຄືກັນ ອາຢາ ກະເນຍ. ເບິ່ງ ຈຳໄວ້ ທ່ອງໄວ້ພີ່ນ້ອງ ຢ່າລືມ. ຜ້າຫົ່ມ ຜ້າຫົ່ມ ອາເຢ ອາເຢ. ເອີ ຄ້າຍໆຄືກັນເນາະ ກັບອາຢາ ອາຢາ ອາເຢ ກະເນຍ. ເຮີ້ຍ ແມ່ນບໍ່ ກະເນຍ? ແມ່ນ ກະເນຍເນາະ. ໂດຍ ເອີ ຖືກຢູ່ບໍ່ເວົ້ານີ້? ໂດຍ ກະເນຍນີ້ໝອນ ເສື່ອນີ້ອາຢາ ຜ້າຫົ່ມນີ້ກະເນຍ. ເຮີ້ຍ ແມ່ນຫຍັງເກາະ? ເອົາໃໝ່ ແມ່ນຫຍັງ ລືມເລີຍ. ອາເຢ ໂອ້ຍ ເວົ້າບໍ່ຖືກເລີຍເດ້ ເຫັນແລ້ວບໍ່? ຢາກຫຼົງໆ. ອາເຢ ອາເຢ ເອີ ອາເຢ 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 ຜ້າຫົ່ມ ອາຢາ ເສື່ອ ກະເນຍ ໝອນ. ໂອເຄບໍ່? ແມ່ນບໍ່? ຈື່ໄວ້ເທື່ອມື້ລະໜ້ອຍເນາະ. ດຽວມື້ໜ້າຊິໄປຈື່ເອົາ ຈື່ເອົາ. ແມ່ນຫຍັງບາດນີ້? ເສື່ອ ເສື່ອ ແປວ່າ ຮະ? ອາຢາ ນີ້ໄດ໋ ເສື່ອນຸ່ງນີ້ໄດ໋. ໂດຍ ອາຢາ. ເອົ້າ ບັດເສື່ອນອນເດ້ຊະ? ເສື່ອນອນ ເອີ ຊຸດນອນ. ພາກັນງົງອີກແລ້ວບັດ. ອີຫຍັງນ້ອຍໆ ບໍ່ເຂົ້າໃຈ ບໍ່ເຂົ້າໃຈບໍ່? ອັນ ທີ່ປູນອນຫັ້ນເດ້ ປູນອນຍາວໆ. ອາເຢ ເອີ ອາເຢ ອັນນີ້ ອັນນັ້ນທີ່ນອນ. ເອີ ໂອ້ຍ ທີ່ນອນກະ ອັນນັ້ນ ກ່ຽວກັບຫຍັງ? ເຕະ ຮະ? ເຕະ ສະນວນ ສະນວນ ສະນວນ. ໂດຍ ເອີ ສະນວນ ເກີນໄປ ອາຢາກະເຊົາ. ນີ້ ອັນນີ້ ຫາກະເວົ້າ ຫາກະເວົ້າ ບໍ່ແມ່ນ ເສື່ອທີ່ນອນ ເຂົາເວົ້ານະ ເສື່ອ ບໍ່ແມ່ນເສືອໃດ໋ ຕົວຊໍ ບໍ່ແມ່ນຕົວສໍ. ເສື່ອ ອັນນີ້ເສື່ອ ເສື່ອແປວ່າ ອາເຢ ເຮີ້ຍ ບໍ່ແມ່ນ ແມ່ນຫຍັງເກາະ? ອາຢາ ອາຢາ ເສື່ອ. ສົ້ງ ສົ້ງ ເອີ ສົ້ງຄືກັນນະ. ໂດຍ ເອີ ສົ້ງ. ຜ້າແພ ເປຣ ເປຣ ໂດຍ ເປຣ ເອີ ເອີ ຜ້າແພ ເປຣ. ໂອ້ ມີຫຼາຍແນວເດ້ພີ່ນ້ອງເອີຍ ຫຼາຍແນວ ຊິໄດ້ຈື່ ຈື່ບໍ່ຫຼາຍ ຮຽນໄປມື້ລະໜ້ອຍ ພີ່ນ້ອງ ຈັ່ງໄດ້ຈື່. ຄັນໄປຮຽນຫຼາຍອັນດຽວນະ ມັນບໍ່ຈື່ ຕ້ອງໄດ້ເອົາເທື່ອລະໜ້ອຍ ເທື່ອລະໜ້ອຍໄປ. ອີກປີໜຶ່ງສອງປີ ຊິຢູ່ພີ້ໃຫ້ມັນເປັນກ່ອນ ໃຫ້ມັນເປັນພາສາບ້ານເຈົ້າ ຈັ່ງຊິເຂົ້າໃຈກັບຊຸມເຈົ້າສົນທະນາກັນ. ດວງ ດວງ ມີຫຍັງແປວ່າ? ດວງ ຫັ້ນກໍຍ່າງຂຶ້ນເຮືອນ ຍ່າງຂຶ້ນເຮືອນ. ໂດຍ ໂອ້ ເກີນເຈື່ອນຍາວໄປໄດ້. ດວງ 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 ອັນຫຼິ້ນເດ້. ດວງ ດວງ ໂດຍ ເອີ ດວງ. ເບິ່ງເດີ ຄົນຍ່າງໄປບໍ່? ດວງ ໂດຍ ລາວຍ່າງໄປ ນີ້ເຂົາຂຶ້ນເຮືອນ ເຂົາຂຶ້ນເຮືອນເນາະ. ໂດຍ ດວງ ດວງ ເອີ ນ້ອງລິນດາຍ່າງຂຶ້ນເຮືອນ ເວົ້າດູ. ນ້ອງລິນດາຍ່າງຂຶ້ນເຮືອນ. ເອົ້າ ຂ້ອຍເວົ້າໃຫ້ເຈົ້າເວົ້າພາສາບ້ານເຈົ້າ ເວົ້າດູພາສາບ້ານເຈົ້າ ເວົ້າດູ. ລິນດາສະຕາງດວງ ລິນດາສະຕາງດວງ. ເອົາໃໝ່ ເອົາໃໝ່ ນ້ອງລິນດາ ນ້ອງລິນດາ ລິນດາສະຕາງດວງ ລິນດາຕະຕາງດວງ. ເວົ້າຍາກອີ່ຫຼີພີ່ນ້ອງເອີຍ ໂອ້ຍ ຮຽນບໍ່ທຳມະດາ. ລິນດາເດາະດັງຕວງ. ເອົາໃໝ່ ເອົາໃໝ່ ເອົາໃໝ່. ລິນດາເຊາະຕັງຕວງ. ລິນດາເຊາະຕັງຕວງ. ເອົາເຊາະຕັງຕວງເລີຍ ໄປເຊາະຕັງຕວງ. ຕະຕັງຕວງ ເພງຕະຕັງຕວງເດ້ ຕະຕັງຕວງ ຕະຕັງຕວງ. ເຊາະ ເຊາະບໍ່? ໂດຍ ລິນດາເຊາະ ລິນດາເຊາະຕັງຕວງ. ບໍ່ເວົ້າລິນດາກໍໄດ້ ເຊາະ ເຊາະ ເຊາະຕັງຕວງ ເຊາະຕັງຕວງ ຖືກບໍ່? ຊໍເຕີຕວງ ອະໄລ ຊໍ ຊໍຕົງ ຕົງ ຕົງ. ອໍ ຊໍຕົງຕວງ. ໂດຍ. ໂອເຄ ຊໍໂຕ ຊໍຕົງຕວງ. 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 ລິນດາ ຊໍຕົງຕວງ. ລິນດາ ຊໍຕົງຕວງ. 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 ຫຍັງລູກ? ມົດຄົບບໍ່? ໂອ້ຍ ອອກ ຍ້າຍ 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 ຍ້າຍ. ພີ່ມານັ່ງພີ້. ມົດແດງ ມົດແດງຊ້ຳ. ໂອ້ຍ ລຸກກ່ອນ ລຸກກ່ອນ. ຍ້າຍ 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 ຍ້າຍ. ຊໍຕົງຕວງ. ຂຶ້ນບັນໄດ. ຂຶ້ນບັນໄດ. ຊໍຕົງຕວງ. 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 ໂດຍ. ຂຶ້ນເຮືອນ. ເອີ ຂຶ້ນເຮືອນເນາະ. ໂດຍ. ຊໍຕົງຕວງ. ຊໍຕົງຕວງ. ໂດຍ. ຮຽນໄປມື້ລະໜ້ອຍ ພໍລະ ພໍລະ ດຽວມັນຊິລືມຈັກໜ້ອຍ. ດຽວມື້ໜ້າມາໃໝ່ອີກ ມື້ລະໜ້ອຍ ມື້ລະໜ້ອຍ. ມື້ໜ້າມາໃໝ່ອີກ. ບາງຄົນຫຼາຍ. ຮະ? ລົດຈັກ. ລົດຈັກກັບລົດຈັກ. ໂດຍ. ໂອເຄ. ລົດຈັກ ລົດ ລົດຈັກ ລົດຈັກ. ມີ ໄວ ໆ ໄວໆ ກໍຄືກັນບໍ່? ໂດຍ. ໂອເຄ ຄືກັນ ໄວໆ. ມາມ່າ. ມາມ່າ. ກິນມາມ່າ ກິນໄວໆ ຈ້າ ຈ້າມາມ່າບໍ່? ຈ້າໄວ ໆ. ເອີ ບໍ່ແມ່ນໄວໆ ຈ້າບໍ່? ຫຼົບໄປຫຼົບມາ. ຈ້າໄວໆ. ຈ້າໄວໆ. ເອີ ຈ້າໄວໆ ຈ້າມາມ່າ. ກິນຕົ້ມໄກ່. ຈ້າຕົ້ມຕວຍ. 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 ຈ້າອາລິ. ຈ້າລິ. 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 ຈ້າລິ ກິນໝູ. ໂດຍ. ເອີ ຈ້າລິ. ອ່ະ ຄ່ອຍຮຽນໄປ ນ້ອງເອີຍ. ຈ້າງົວ. ຈ້າຕະແກງ. ຈ້າຕະແກງ. ຕະແກງເນາະ ງົວ. ຄວາຍ. ຈ້າຕະເຣຍ. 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 ຂ້ອຍຢາກກິນງົວ. ຂ້ອຍຢາກກິນ ຢາຍຈ້າຕະແກງ. ໄອ້ຢາ ໄອ້ຢາຕະແກງ. ຢາຍຈ້າຕະແກງ. ຂ້ອຍ ຂ້ອຍ ຂ້ອຍແປວ່າ ຢາກກິນແກງ. ເຈົ້າຢາຍຈ້າຕະເຣຍ ກໍຢາຍຈ້າຕະແກງ. ເອີ ຢາຍຈ້າລິ. ໄອ້ ໂອ້ຍ ເວົ້າບໍ່ເປັນ. ໄອ້ ຫຍັງ ເວົ້າບໍ່ເປັນລະ. ຢາກຈ້າຕະແກງ. ຈື່ແນ່ ບໍ່ຈື່ເລີຍເດ້ ເຫັນແລ້ວບໍ່ ມັນຫຼາຍໂພດ. ບໍ່ເບິ່ງ ຈື່ແຕ່ ອາເຢະ ກະເນຍ ອາເຢະ ກະເນຍ ກະເນຍ. ສະບາຍ ເອົາໄອ້ນ້ອຍຊິ ບໍ່ເບິ່ງ ຂ້ອຍລືມໄປແລ້ວ. ເສື້ອ ເສື້ອແປວ່າ ອາເຢະບໍ່? ອາເຢະ ອາເຢະ. ຫາ ເຫັນແລ້ວບໍ່ ລືມແລ້ວ. ອາເຢະ ຫຶ ແຕກແລ້ວ. ອາເຢະ ອາເຢະ ເຮືອ ອາເຢະ ອາເຢະ. ຈື່ຍາກເນາະ ຈື່ຍາກເລີຍ ຮຽນຍາກເລີຍພາສານີ້ ຈຳບໍ່ໄດ້ພີ່ນ້ອງ. ກະເນຍ ອາເຢະ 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 ອາເຢະ. ໂດຍ ຮຽນມື້ລະໜ້ອຍພໍແຫຼະ ສ່ຳນີ້ມັນຈະໄປຈື່ບໍ່ໄດ້ດອກ ບໍ່ຮຽນໄປເລີຍກໍຢ່າ. ອາເຣຍ ອາຣິ ອາຣິ ຫຍັງບາດນີ້ ຕະແກງ ໂດຍ ແກງ ຕະແກງ ໂດຍ ຕະແກງງົວ ໄກ່ຈ້ອງ ໄກ່ຈ້ອງ ເຮີ້ຍ ຕະແກງ ໄກ່ງວງ ໄກ່ງວງ. ຈະຕະບະ ເຢຍປະແປະ ໄອ້ລອຍຕະເຢີເນາະ. ພໍແລ້ວ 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 ບໍ່ເອົາແລ້ວບັດນີ້ ມັນຊິບໍ່ຈື່. ມື້ໜ້າຮຽນໃໝ່ ມື້ໜ້າຮຽນໃໝ່ເນາະ. ໂອເຄ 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 ພາກັນຫົດນະ ຫົດຜັກແຫຼະ. ໂດຍ ໂອເຄ ບາດນີ້ລ້າງຖ້ວຍລ້າງບ່ວງແລ້ວເບິດແລ້ວບໍ່? ໂດຍ ເອີ ຕື່ນມາໃຜຕັກນ້ຳ ໃຜລ້າງຖ້ວຍ? ນ້ອງລິນດາເຮັດຫຍັງ? ລ້າງຖ້ວຍ ລ້າງຖ້ວຍ ຕັກນ້ຳ ຕັກນ້ຳ ຫົດຜັກ ຫົດຜັກ. ເອົ້າ ຕຳໝາກຫຸ່ງ ຕຳໝາກຫຸ່ງອີກ. ກິນໝາກຫຸ່ງຕຳບໍ່? ບໍ່ໄດ້ຕຳ ບໍ່ໄດ້ຕຳບໍ່? ຢາກກິນຕຳໝາກຫຸ່ງບໍ່? ໂດຍ ໂດຍ ບໍ່ມີໝາກຫຸ່ງບໍ່ແຖວນີ້? ນີ້ໝາກຫຸ່ງ ອັນນັ້ນກໍເຮັດ ຕັກນ້ຳ ແລ້ວກໍລ້າງຖ້ວຍລ້າງບ່ວງ ແລ້ວກໍຫົດຜັກ. ເອີ ຢາກກິນຕຳໝາກຫຸ່ງ. ຫົດຜັກ ແລ້ວກໍ ຢາກກິນຕຳໝາກຫຸ່ງ. ເຮັດຄົນດຽວບໍ່ ຫຼືເຮັດເບິດທຸກຄົນ? ເອີ ເຮັດຜູ້ຄົນເດີ ເຮັດຊ່ອຍກັນ. ເພາະວ່າຕື່ນມາກະຕັກນ້ຳກະເຮັດຄົນດຽວ ລ້າງຖ້ວຍກະເຮັດຄົນດຽວ ຫົດຜັກສາມຄົນ. ໂອເຄ ບໍ່ເປັນຫຍັງ ເອື້ອຍນຳພານ້ອງກະນຳ ເຮັດນຳກັນເດີລູກຫຼານເດີ. ໂດຍ ເຮັດວຽກຊ່ອຍກັນ. ມື້ອັນນ່າ ເຄື່ອງຄົບຢູ່ບໍ່? ປາແດກ ນ້ຳຕານ ໝາກນາວມີບໍ່? ບໍ່ມີ. ບໍ່ມີບໍ່? ຂາດຫຍັງຕອນນີ້? ຂາດຫຍັງຕອນນີ້? ຂາດເບິດເລີຍ. ຂາດເບິດເລີຍ? ປາແດກກໍບໍ່ມີບໍ່? ບໍ່ມີປາແດກ. ປາແດກ ບໍ່ມີປາແດກ. ປາແດກຕຳເຈົ້າ ຕຳບັກຫຸ່ງ. ຕຳບັກຫຸ່ງມີປາແດກສຸກ ປາແດກດິບບໍ່ໃສ່ກໍຢ່າ ປາແດກສຸກ ແລ້ວກໍໝາກນາວ ໝາກເລັ່ນ ຜັກທຽມ ນ້ຳຕານ. ນ້ຳຕານມີບໍ່? ບໍ່. ໂອ້ ຊິໄດ້ຊື້ມາໃໝ່. ໝາກຫຸ່ງ ໝາກຫຸ່ງແຖວນີ້ ດຽວຂ້ອຍເຫັນແລ້ວພີ່ນ້ອງ ຂ້ອຍຊິໄປລັກເອົາໃນສວນລາວ ໄປຢືມ ຢືມກ່ອນ ຢືມໝາກຫຸ່ງ. ໝາກຫຸ່ງຢູ່ຮ້ານມັນເລະ ໝາກຫຸ່ງຢູ່ຮ້ານມັນບໍ່ແຊບເດ້ ມັນຫຼາຍມື້ແລ້ວ ຕ້ອງເອົາໝາກຫຸ່ງສົດໆເລີຍ. ແມ່ນ ຢືມເອົາໝາກຫຸ່ງລາວນີ້ແຫຼະ ຢືມແລ້ວກໍໄປຕໍ່ໃຫ້ລາວຄືນ ເອົາເຄິ່ງໜຶ່ງ ໄປປາດເອົາເຄິ່ງໜຶ່ງ. ຮະ? ຂະໂມຍ ຂະໂມຍ ໝາກຫຸ່ງກັບກັນຍາ. ຢືມເອົາກ່ອນກໍໄດ້ ບໍ່ລັກ ບໍ່ລັກ ແລ້ວກໍ ອ້າວ ໂອເຄ ຖ້າວ່າຕອນທ່ຽງ ຖ້າວ່າງຊິເຂົ້າມາຕຳບັກຫຸ່ງ ໂອເຄບໍ່? ໂດຍ. ອັນນີ້ກໍຊຸມເຈົ້າເອົາໄປລວກປັ່ນກັນກິນໂລດ ລວກໄປກິນ ມື້ໃດບໍ່ມີຂອງກິນເນາະ. ເອົາຊະ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ ໄປແລ້ວພີ່ນ້ອງ ບາຍບາຍ.